າວຜູ້ໄທ ຕົ້ນພ້າວຫຼາຍທຸກຄົນ ເຮົາມາເຫັນ ໃກ້ແມ່ເຖົ້ານີ້ສານເອງນະ. ເຊົາແລ້ວສານເອງ. ປາ ຈະເປັນເຊີຍແມ່ເຖົ້າເນາະ. ໂອ້ ຍາມນີ້ກໍຍັງມີແຄມຢູ່ເນາະ. ໂອ້ຍ ແກ່ໝົດແລ້ວນີ້ ແກ່ແລ້ວ. ບໍ່ຊ່ຳມັນອ່ອນນະ ຄັກເຂົາວ່າ. ໝູ່ບ້ານພະນີ້ນະ ຕິດກັບແມ່ນ້ຳເຊບາຍໄດ້ທຸກຄົນເນາະ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານເຫຼົ່າທ່າ ເປັນໝູ່ບ້ານຊົນນະບົດທີ່ຫ່າງໄກສອກຫຼີກນະ. ບ້ານເຫຼົ່າທ່າມັນຈະເປັນລະຫວ່າງຄົນຂ້າມພະເຊບາຍ ແລ້ວກະຂ້າງໆນີ້ຈະມີໝົດນະ ພີ່ນ້ອງ ທີ່ເມືອງວິລະບູລີ ແຂວງສະຫວັນນະເຂດເນາະ. ນຳພາພີ່ນ້ອງຕິດຕາມຊົມໃນບັນຍາກາດຍາມແລງໆ ພີ່ນ້ອງ. ມື້ກ່ອນນະ ເຮົາມາຊ່ວງຍາມຝົນນະ ເຮົາມາຮອດແລ້ວຝົນຕົກຮ່ຳທຸກຄົນ ບໍ່ໄດ້ອັບເດດໃຫ້ພີ່ນ້ອງໄດ້ມາຕິດຕາມຊົມນະເນາະ. ໝູ່ບ້ານເຂົາເຈົ້ານີ້ກໍເປັນໝູ່ບ້ານໜຶ່ງທີ່ສະຫງົບພີ່ນ້ອງ ຊົນເຜົ່າຜູ້ໄທຊົນນະບົດທີ່ຫ່າງໄກສອກຫຼີກເນາະ. ແລະມີຕົ້ນພ້າວຫຼາຍເດ້ພີ່ນ້ອງ ລະຫວ່າງສອງບ້ານກວ້າງເນາະ. ລະດັບ 400-500 ຫຼັງຄາພຸ້ນແຫຼະ ຕັ້ງແຕ່ພຸ້ນທາງແວ່ບ້ານນາແກ ເມືອງວິລະມານະທຸກຄົນນະ. ມື້ນີ້ເຮົາກໍເດີນທາງມາແຕ່ບ້ານແກ້ວວິໄລ ຈຸດສຸມເມືອງວັງເນາະ ໄລຍະທາງກໍ 10 ປາຍກິໂລມາຮອດພີ້ພີ່ນ້ອງເອີຍ. ແລະໃນລະດູຝົນກໍຈະມີໂຄອູນະເຂດນີ້ ຍາມລະດູແລ້ງນີ້ເພິ່ນກໍເຮັດທາງສອງທາງເນາະ ຖ້າລົດບັນທຸກໜັກເພິ່ນຈະໄດ້ມາລົງໃສ່ຂົວຈົມນີ້ພີ່ນ້ອງເນາະ ຂົວຈົມນີ້ນະທຸກຄົນນະ. ເຮັດໃຫ້ສະດວກສະບາຍເນາະ. ບ້ານເຂົາເຈົ້ານີ້ມີແມ່ນ້ຳຜ່າກາງເນາະ. ແມ່ນ້ຳຫຍັງເອີ້ນນີ້? ເຊບາຍບໍ່ນີ້? ແມ່ນ້ຳເຊບາຍພີ່ນ້ອງເນາະ. ເຮົາໄດ້ມາຕິດຕາມຮັບຊົມ ຖືວ່າບັນຍາກາດຍາມແລງນະ. ເຮົາເດີນທາງມາໄກໆ ແຕ່ເມືອງວິລະບູລີມາກະ 70 ປາຍກິໂລພຸ້ນແຫຼະພີ່ນ້ອງເນາະ. ມາຮອດໝູ່ບ້ານນີ້ ຖືວ່າຕິດກັບພູຊ້າງແຮ່ໄດ໋. ທິດຕາເວັນຕົກຕິດກັບພູຊ້າງແຮ່ພີ່ນ້ອງ ທິດຕາເວັນອອກກໍບ້ານນາແກນະ ທິດໃຕ້ກໍຈະຕິດກັບພູເຂົາເນາະ ພູເຂົາພູຊ້າງແຮ່ລະພີ່ນ້ອງ. ນີ້ພີ່ນ້ອງ ອັນນີ້ຈະເປັນໃນລະດູແລ້ງເນາະ ລົດບັນທຸກໜັກເຂົາລົງມາໄດ້ ລະດູຝົນກະລົດບັນທຸກໜັກເຂົາລົງມານະ. ເຂົາສ້າງແລ້ວນະປ້າ ມື້ກ່ອນນະບໍ່ແລ້ວພີ່ນ້ອງ ບໍ່ສຳເລັດ ເຮັດໃຫ້ມັນເຈີນເນາະ. ປີກ່ອນໆນະມັນເຈີນນີ້ ເຂົາເຈົ້າຊາວບ້ານເຂົາເຈົ້າພາກັນໂຮມແຮງໂຮມໃຈເອົາຂີ້ຫີນມາແຕ່ພຸ້ນແຫຼະ ພູເຂົາມາໃສ່ ເພາະວ່າມີໂຄອູຫຼາຍ ລະດູຝົນກໍໄປໄດ້ສະດວກສະບາຍ ໄດ້ແຕ່ລົດຈັກ ມໍເຕີໄຊກັບລົດໄຖນະທຸກຄົນ ໄຕ່ເນາະ. ເປັນແມ່ນ້ຳທີ່ບໍ່ມີການບົກແຫ້ງ ແມ່ນ້ຳເຊບາຍ ກໍບໍ່ຮູ້ວ່າໄຫຼມາແຕ່ໃສນະພີ່ນ້ອງນະ. ຊາວບ້ານເຂົາເຈົ້າຫາຢູ່ຫາກິນແຫຼ່ງແມ່ນ້ຳລຳເຊ ຜູ້ເລີຢູ່ເຮືອນເຄີກະ ເຮືອນໃກ້ກະ ເຂົາເຈົ້າຈະປ່ອນໄດລົງມາເລີຍທຸກຄົນ ຫາຢູ່ຫາກິນໃນແມ່ນ້ຳເຊບາຍເນາະ. ຄິດວ່າມັນຢູ່ເຄີເນາະ ບັດນີ້ເຮົາຊິເດີນທາງເຂົ້າໄປບ້ານໃນນະ. ອັນນີ້ເປັນບ້ານເຫຼົ່າ ບ້ານເຫຼົ່າທຸກຄົນ ຫຼືບ້ານທ່ານະ ມັນເປັນສອງບ້ານມາໂຮມກັນ. ພະນັ້ນຄິດວ່າມັນຢູ່ໄກ ດຽວເຮົາໄປຊົມບ້ານທີ່ຕິດກັບພູຊ້າງແຮ່ນະທຸກຄົນນະ. ບ້ານນີ້ເປັນບ້ານໜຶ່ງທີ່ຢູ່ໃນຊົນນະບົດ ຫ່າງໄກສອກຫຼີກ. ເຮົາໄດ້ເດີນທາງໄປນີ້ກໍໝົດມື້ ຈົນຄ່ຳແຫຼະພີ່ນ້ອງ ຈົນມາຮອດກໍໄດ້ເນາະ. ເປັນຊົນເຜົ່າຜູ້ໄທ ໝູ່ບ້ານທີ່ສະຫງົບ ໝູ່ບ້ານເກົ່າແກ່ບູຮານ. ສັງເກດເບິ່ງທາງບ້ານເຫຼົ່ານີ້ກໍມີແຕ່ຕົ້ນພ້າວ ຕົ້ນໄມ້ຫຼາຍເດ້ ຊາວຜູ້ໄທເຮົານີ້ພີ່ນ້ອງ ເວົ້າກັນງ່າຍ ສະດວກສະບາຍໄດ້ມາທ່ຽວຊົມບ້ານອັນຊົນເຜົ່າຜູ້ໄທນີ້ ເພາະວ່າເຮົາເອງກະເຜົ່າຜູ້ໄທພີ່ນ້ອງ. ນີ້ຈະເປັນໂຄອູ ຫຼືສະພານຂ້າມໃນລະດູແລ້ງ ຫຼືລະດູຝົນ ແຕ່ຈະໄປໄດ້ແຕ່ລົດຈັກ ມໍເຕີໄຊ ລົດຖີບໄຟຟ້າ ແລະກະລົດໄຖນານະທຸກຄົນນະ. ເຂົາແກ້ໄຂໃນຍາມສຸກເສີນ. ຖ້າເປັນລົດໃຫຍ່ບັນທຸກໜັກລົງທາງເບື້ອງຊ້າຍພຸ້ນ ຈະຜ່ານລົງທາງເຊບາຍເລີຍນະ ເຊບາຍ ຫຼືເຊບາຍນະ. ເອົາ ຊົມບັນຍາກາດຍາມແລງ. ໃນແມ່ນ້ຳນີ້ຈະບໍ່ມີການບົກແຫ້ງເດ້ທຸກຄົນເນາະ. ໄປ ຈະໃສເຢັນຕະຫຼອດເລີຍ ແບບດຽວກັບເຊນ້ອຍນະ. ແຕ່ນ້ຳຍັງບໍ່ໃສສ່ຳເຊນ້ອຍພີ່ນ້ອງ. ນ້ຳເຊນ້ອຍຈະມັນຂຽວແລະງາມກວ່ານີ້ອີກນະ. ຊົນນະບົດ ຜູ້ເຂົາເຈົ້າໃຊ້ ຍັງໃຊ້ເໝືອນເດີມນະ ສະພານຂ້າມນີ້ພີ່ນ້ອງເນາະ ໃຊ້ເໝືອນເດີມ. ລະວ່າແຕ່ລະດູແລ້ງລະດູຝົນ ລົດຈັກ ມໍເຕີໄຊ ເຂົາໄຕ່ໂຄອູ ສະພານຂ້າມເຊບາຍທຸກຄົນ. ການສັນຈອນຂອງເຈົ້າກໍສ່ວນຫຼາຍກໍລົດຈັກ ມໍເຕີໄຊ ລົດໄຖນາ ລົດຖີບໄຟຟ້າພີ່ນ້ອງເນາະ. ບັນຍາກາດຍາມແລ້ງ ເຂົາເຈົ້າຮ້ອນໆ ລົງໄປຫາປາພີ່ນ້ອງ. ໜອງເຄືບ້ານເຂົາເຈົ້າໃນແຄມທາງເລີຍທຸກຄົນ. ມື້ນີ້ເຮົາກໍຊິເດີນທາງເຂົ້າໄປບ້ານໃນນະ ເພາະວ່າມັນບໍ່ທັນຄ່ຳທຸກຄົນ. ທ່ຽວຊົມບັນຍາກາດບ້ານບູຮານຊົນເຜົ່າຜູ້ໄທເຮົານະ. ເຂົາເຈົ້າຫາປາພຸ້ນ ບ່ອນເລິກບ່ອນຕື້ນ ຄືຊິໄດ້ແລ້ວພີ່ນ້ອງ ໜອງເຍີນະ. ດຽວເຮົາໄປກັນຕໍ່ອີກພີ່ນ້ອງເອີຍ. ບັດນີ້ເຮົາກໍເດີນທາງເຂົ້າໄປບ້ານໃນ ເປັນທາງທຳມະດານະທຸກຄົນ. ມີແຕ່ປ່າໄຜ່ອ້ອມລ້ອມນະ ຂ້າງເບື້ອງຂວາ ຂ້າງເບື້ອງຊ້າຍຍັງເປັນທົ່ງນາເນາະ. ສຽງຈັກຈັ່ນຍາມແລ້ງຮ້ອງແຊວໆ ທຸກຄົນ. ເປັນເສັ້ນທາງທຳມະດາເລີຍໄດ໋. ບ້ານໃນ ຄິດວ່າມັນຢູ່ເຄີພີ່ນ້ອງ ແລ້ວ 300-400 ແມັດພຸ້ນໃດ໋. ບ້ານເລົ່າທ່ານີ້ເປັນບ້ານກວ້າງບ້ານເຍີໄດ໋ພີ່ນ້ອງ. ຖືວ່າອັນເປັນຊົນເຜົ່າຜູ້ໄທເນາະ ລຽບຕາມພູຊ້າງແຮ່ຂ້າງນີ້. ຖ້າເຮົາຫຍັບໄປໄກໆນີ້ ມັນຈະເຫັນພູຊ້າງແຮ່ນະ. ນີ້ມັນມີຕົ້ນໄມ້ຫຼາຍພີ່ນ້ອງ ແລ້ວກໍຕົ້ນພ້າວນີ້ເກືອບວ່າຄູ່ຫຼັງຄາເຮືອນເລີຍທຸກຄົນ. ກໍຍັງມີເຮືອນຊົງດັ້ງເດີມເກົ່າແກ່ບູຮານແຕ່ກີ້ຢູ່ໃດ໋ ຊົງຜູ້ໄທແຕ່ກີ້ນະ. ອັນບ້ານເລົ່າທ່ານະ ມັນສອງບ້ານເປັນບ້ານດຽວນະ ແລ້ວກໍບໍ່ຮູ້ວ່າບ້ານເລີເປັນຕັ້ງກ່ອນໃນອະດີດບູຮານແຕ່ກີ້ເນາະ. ດຽວເຮົາເບິ່ງກັນພີ່ນ້ອງ. ໂຫ ເຂົາເຈົ້າເຮັດດີໄດ໋ ກັນງົວຄວາຍເຫົ່ານະພີ່ນ້ອງນີ້ເນາະ. ເຮັດໄລ່ເຊີຂ້າງນີ້ໝານ້ອຍ ເຫັນແຕ່ໝານ້ອຍ. ຍາມແລ້ງໆນີ້ເຮົາຈະບໍ່ຄ່ອຍເຫັນອັນຜູ້ຄົນເນາະ. ສ່ວນຫຼາຍກໍຈະເປັນອັນຜູ້ເຖົ້າເຂົາ ຂໍເຂົ້າແດ່ເດີ. ສ່ວນຫຼາຍກໍຈະເປັນຜູ້ເຖົ້າເຂົາເຈົ້າໄດ໋ ຢູ່ເຮືອນຢູ່ຊານພີ່ນ້ອງ. ອັນນີ້ຈະເປັນເລົ້າເຂົ້າມຸງໂດຍຫຼັງຄາແປ້ນໄມ້ແດງ ໄມ້ແຄນແຕ່ກີ້ໄດ໋ພີ່ນ້ອງ ຍັງອຸດົມສົມບູນຢູ່ ຍັງໄດ້ເບິ່ງໄດ້ຊົມ. ນີ້ເປັນເລົ້າເຂົ້າ ຕາລ່າງເລົ້າຈະເປັນຄອກງົວນະ ຄອກສັດລ້ຽງໃນລະດູຝົນໄດ໋ ເຂົາເຈົ້າຈະຜູກໄວ້ນີ້ພີ່ນ້ອງເອີຍ. ເລົ້າເຂົ້າບັກເຍີໜຶ່ງ ຖືວ່າແຫຼ່ງອູ່ເຂົ້າ ແລ້ວກໍມີນ້ຳເຊບາຍຜ່າກາງໝູ່ບ້ານນີ້ ຖືວ່າອຸດົມສົມບູນໄດ໋ທຸກຄົນເນາະ. ແລ້ວກໍສິ່ງທີ່ເຮົາໄດ້ມາເບິ່ງມາຊົມເນາະ ຊົງດັ້ງເດີມແຕ່ກີ້ນັ້ນກໍຄື ຫຼັງເຮືອນພີ່ນ້ອງ ຍັງໃຫ້ໄດ້ເບິ່ງໄດ້ຊົມເນາະ. ຫຼັງເຮືອນບູຮານເກົ່າແກ່ແຕ່ກີ້ນີ້ ມຸງໂດຍແປ້ນພີ່ນ້ອງ ແລ້ວກໍແອ້ມໂດຍແປ້ນໄມ້ແຄນນະ ແອ້ມໂດຍແປ້ນໄມ້ແຄນ ມຸງແປ້ນໄມ້ແດງແຕ່ກີ້. ໂອ້ຍ ຫາເບິ່ງຫາຊົມໄດ້ຍາກເລີຍນະ. ມື້ກ່ອນເຮົາໄປເບິ່ງບ້ານນ້ຳດິບທຸກຄົນ ແຮ່ງຫຼາຍ ຊົນເຜົ່າຜູ້ໄທເຮົານີ້ເນາະ ບ້ານນ້ຳດິບ ບ້ານນາໂມ ນາກະປໍ ຫຼາຍທຸກຄົນ. ມາບ້ານນີ້ກໍຖືວ່າ ມື້ກ່ອນເຮົາມາໃນລະດູຝົນ ເຮັດໃຫ້ຫົນທາງມັນຍາກ ຝົນຕົກຫ້ຳ ກໍເລີຍໄມ່ໄດ້ອັບເດດໃຫ້ພີ່ນ້ອງໄດ້ມາເບິ່ງມາຊົມວ່າ ປັດຈຸບັນນີ້ກໍຍັງໃຫ້ໄດ້ເຫັນເນາະ ເຮືອນບູຮານແຕ່ກີ້ ຊົງເກົ່າແກ່ ຄວາມທົນທານຂອງໄມ້ ໄມ້ດູ່ ໄມ້ແດງ ໄມ້ແຄນແຕ່ກີ້ນະພີ່ນ້ອງ. ນີ້ ຝາກໍເປັນຝາແອ້ມແຕ່ສະໄໝກ່ອນ. ສັງເກດເບິ່ງເສົາ ເສົານີ້ກໍຈະເປັນເສົາເອົາຂວານ ເອົາຊິວທະເອົາແຕ່ກີ້ໄດ໋ ຈະມີລີມທຸກຄົນ. ງາມ ຊົງດັ້ງເດີມເນາະ ໃຫ້ໄດ້ພີ່ນ້ອງພາຍໃນ ແລະ ຕ່າງປະເທດໄດ້ເບິ່ງໄດ້ຊົມຢູ່ເນາະ. ຊົນເຜົ່າຜູ້ໄທເຮົານີ້ມາ ເຮົາກໍຈະເວົ້າກັນງ່າຍ ແລ້ວກໍສະດວກສະບາຍພີ່ນ້ອງເນາະ. ບາງບ່ອນກໍຈະເຫັນປ່ອງແລ້ວທຸກຄົນເນາະ. ຂັ້ນໄດນີ້ເຂົາເຈົ້າເຮັດເມີແລ້ວທຸກຄົນ ແຕ່ກີ້ຈະເປັນຂັ້ນໄດທຳມະດາເບິ່ງຊົງ ອັນນີ້ເຂົາເຮັດເມີແລ້ວນະ. ແລະເກີຍນີ້ກໍຄືຊິແມ່ນມັນໂຫແລ້ວ ເຂົາເຈົ້າກໍເອົາສັງກະສີມາມຸງເມີແລ້ວ. ຕໍ່ໄປຈັກຊິໄດ້ເຫັນຫຼືບໍ່ເນາະ. ໃນອະນາຄົດນີ້ອາດຈະໝົດໄປໄດ້ເດ້ພີ່ນ້ອງເນາະ ເພາະວ່າໄມ້ຕອກຄອກຕາຄູ່ມື້ນີ້ກໍເລີ່ມຊິໝົດໄປແລ້ວ ບໍ່ຄ່ອຍມີແລ້ວນະ. ເປັນເຮືອນຫຼັງເຍີ. ໄປ ມີໝໍ້ນ້ຳເຢັນພ້ອມນະ ເຂົາເອີ້ນວ່າໝໍ້ອຸເນາະ ຜູ້ໄທເຮົາເນາະ ເອີ້ນວ່າໝໍ້ນ້ຳເຢັນທຸກຄົນເນາະ. ໂອ້ ຕຽງນອນເຢັນລາວນີ້ ລາວກະຍັງມຸງໂດຍແປ້ນຢູ່ທຸກຄົນ. ຄືຊິແມ່ນມຸງເມີບໍ່? ຍັງດີຢູ່ເດ້ນີ້ ໄມ້ເປີຍນີ້ພີ່ນ້ອງ ໄມ້ເປີຍປະສົມກັບໄມ້ແດງນະ ຄືຊິເຢັນດີໄດ໋. ນີ້ມະພ້າວ ເຂົາເຈົ້າເຮັດນ້ຳງິ້ວນະ ຍາມຮ້ອນໆ ຄ່ຳໆ ນີ້. ຫວ່າງເລີເຫັນເຂົາເຈົ້າຢູ່ ຄືຊິຈັກໄປຊິເລີແລ້ວພີ່ນ້ອງເນາະ. ຖືວ່າຍັງອຸດົມສົມບູນຢູ່ ຄືຊິບໍ່ເຫິງບໍ່ນານ ເຂົາອາດຈະມ້າງນະ ເພາະວ່າມັນມີການເພພັງໄປຕາມການເວລາເນາະພີ່ນ້ອງ. ຄືຊິຫຼາຍຫຼັງຄາຢູ່ພີ່ນ້ອງ ດຽວເຮົາຕິດຕາມຊົມກັນໄປເນາະ. ຄວາມດຸໝັ່ນຂະຫຍັນພຽນເຂົາເຈົ້າກໍສັງເກດເບິ່ງ ເດີ່ນເຮືອນເດີ່ນບ້ານເຂົາເຈົ້ານີ້ແປ້ນທຸກຄົນ. ໄດ໋ ຕ່າງຈາກອັນຊົນເຜົ່າອື່ນໄດ໋ ເຜົ່າຜູ້ໄທເຮົານີ້ ສ່ວນຫຼາຍຈະເປັນເຮືອນຫຼັງເຍີເນາະ ເຄງນະເປັນເຄງຫີນ ຫຼື ເຄງໄມ້ທຳມະດາແຕ່ກີ້ໄດ໋. ຖືວ່າຍັງອຸດົມສົມບູນເລີຍພີ່ນ້ອງ ເຮົາໄດ້ເຫັນເຮືອນຫຼັງນີ້ເນາະ. ກໍວ່ານີ້ນະ ມຸງຫົວກະໄດນະ ແມ່ນລະ ເອັນເມີ. ຍັງ ມັນບໍ່ໄດ້ໂຮບໍ່ເຮືອນເຈົ້ານີ້ນະ? ບາງວັນກໍໂຮ ບາງວັນກໍມີໂຮນະ. ມັນຫຼາຍປີແລ້ວເນາະ. ແມ່ນລະ ແຕ່ປູ່ຍັງຢູ່. ແຕ່ລຸ້ນຂອງປູ່ເຈົ້າພຸ້ນນີ້ນະເນາະນາງ. ລາວກໍ ໂອ້ຍ ລາວອັນຈາກໄປກໍໄດ້ 2 ປີນີ້ແຫຼະ. ອາຍຸລາວຍືນເດ້ 100 ປາຍ 100 ປາຍປີພຸ້ນຍັງໄດ້ເສຍຊີວິດນະ ປູ່ເຈົ້ານະ. ໂອ້ ມີຕົ້ນພ້າວນີ້ແຫຼະ ເຮືອນຜູ້ໄທ ສ່ວນຫຼາຍບ້ານຜູ້ໄທມີຕົ້ນພ້າວໂລດທຸກຄົນເດ້. ເລາະໄປເລື້ອຍໆເນາະ. ນີ້ແຫຼະ ກວ້າງເຕີບບໍ່ບ້ານນີ້ນະ? ບ້ານລາວນີ້ບໍ່? ຮອດບໍ່ລອຍນີ້ ບ້ານລາວນີ້. ບ້ານລົງພຸ້ນອີກ. ອັນນີ້ສຸດຟ້າເດີຫັ້ນ ຄານອັນນີ້ບໍ່? ແມ່ນລະ. ບ້ານລາວນີ້ລົງພຸ້ນອີກ ລົງລຸ່ມ. ສາວຊອນທິດາລາວຍັງເຫັນຢູ່ບໍ່? ຊອນທິດາ ແມ່ນນີ້ເຮີດ ລາວມາຢູ່ນຳແມ່ເຖົ້າບໍ່ ຫຼືຍ່າລາວນີ້? ນີ້ນະ ນີ້ເຮືອນໃນສາມແຍກນີ້. ຍັງນ້ອຍຢູ່ບໍ່? ຊອນທິດາຍັງເຫັນຢູ່ເດ້ ຕອນຂ້ອຍມາຍາມຝົນ. ລາວຢູ່ບ້ານນາແກ ແຕ່ລາວມາຢູ່ນຳແມ່ເຖົ້າ ລາວບໍ່ມີຜູ້ຢູ່ນຳແບບເຈົ້າເວົ້ານີ້ແຫຼະ. ຮູ້ຈັກ ຮູ້ຢູ່ບໍ່? ຮູ້. ຍັງເຫັນຢູ່ເນາະ. ແມ່ນລະ ຍັງເຫັນຢູ່. ໂອ້ຍ ໝໍອຸລາວ ພີ່ນ້ອງກໍເຫັນເນາະ ເປັນເກີຍບູຮານແຕ່ກີ້ນີ້ ເຮືອນລາວນີ້ພີ່ນ້ອງ. ໃຊ້ນ້ຳເຢັນນີ້ແຫຼະເນາະ ບໍ່ມີຕູ້ເຢັນບໍ່ ສາມີຄືກັນບໍ່? ມີ ກິນນ້ຳຢູ່ເຊີເລີບ້ານເຮົານີ້. ກິນນ້ຳສ້າງ. ກິນນ້ຳສ້າງ ໄປຕັກເອົາບໍ່? ບໍ່ ໂປ້ມເອົາ. ໂປ້ມເອົາ. ແມ່ນລະ. ຢ້ານວ່າໄປແກ່ເອົາ ບໍ່ແມ່ນເນາະ. ໂປ້ມຂຶ້ນມາເລີຍ. ໂປ້ມໄປແລ້ວ ແຕ່ໄປເຮົາ ໂປ້ມແລະ ຕົ້ມເອົາບໍ່? ແມ່ນລະ ບາງມື້ກໍຕົ້ມ ບາງມື້ກໍບໍ່ຕົ້ມ. ຍັງໃຊ້ນ້ຳແບບທຳມະຊາດນະພີ່ນ້ອງ ກໍຄືວ່າແຫຼະ ເປັນການໃຊ້ໄດໂປ້ມນ້ຳເນາະ ມັນໄກເຊເດ້ ເຊໄປຢູ່ພຸ້ນເນາະ ຢູ່ທາງມາພຸ້ນ. ໂອ້ ຄືວ່າບ້ານດຽວກັນນະທຸກຄົນ ບໍ່ແລ້ວບໍ່ແມ່ນ ຄົນລະບ້ານ. ຄົນລະບ້ານ. ຄືວ່າບ້ານດຽວກັນ. ຂອບໃຈຫຼາຍເດີ. ໂດຍ. ເຮືອນຜູ້ສາວເດ້ນີ້ພີ່ນ້ອງ ຍັງໄດ້ອັນນີ້ຢູ່ນີ້ ເຮືອນອັນນີ້ເຂົາຍ້າຍເອົາແລ້ວພີ່ນ້ອງນີ້ ເຮືອນຫຼັງນີ້ຍັງອຸດົມສົມບູນຄືກັນ ມຸງດ້ວຍໄມ້ນີ້. ຕາເສຍດາຍເນາະ ເດີ່ນບ້ານບັກກວ້າງໆ ພີ່ນ້ອງ ຍ້ອນວ່າບໍ່ມີຄົນຢູ່ເນາະ ເຂົາເຈົ້າຍ້າຍເອົາໄປພຸ້ນ ຍ້າຍເອົາໄປບ້ານນາແກພຸ້ນແລ້ວນະທຸກຄົນເນາະ. ທີ່ເຮົາໄດ້ເບິ່ງໄດ້ຊົມນີ້ ມັນກໍຄືແບບເຮືອນເຂົາບໍ່ໄດ້ຢູ່ແລ້ວ. ໄມ້ຍັງດີຢູ່ເດ້ ໄມ້ເສົາເຮືອນໄມ້ແດງພີ່ນ້ອງ ເປັນເຫຼັ້ມຂອງເສົາເຫຼັ້ມ ທະເອົາແຕ່ກີ້ນະ ແລ້ວກໍຝາໄມ້ແຂນ ມຸງດ້ວຍແປ້ນໄມ້ແດງ. ໂອ້ ອຸດົມສົມບູນເລີຍທຸກຄົນ ບ້ານນີ້ຍັງກວ້າງຂວາງເນາະ ເຂົາດຸດເຮັດສວນມັນນີ້ພີ່ນ້ອງ ຄືຊິແມ່ນເຮັດສວນມັນນະ. ເດີ່ນບ້ານເຂົາເຈົ້າກວ້າງເດ້ທຸກຄົນເດີ. ໂອ້ ດອກຈຳປາບັກງາມໆ ສອງຕົ້ນ ເກົ່າແກ່ແລ້ວນະ ດອກຈຳປາກັບພີ່ນ້ອງ ຄືຊິແມ່ນລຸ້ນພໍ່ເຖົ້າແມ່ເຖົ້າ ຫຼືວ່າປູ່ຍ່າເຂົາເຈົ້າປູກໄວ້ ພີ່ນ້ອງເອີຍ. ຖືວ່າຫຼັງທຳອິດນີ້ທີ່ເຮົາໄດ້ມາຮອດກໍເຫັນທັນທີພີ່ນ້ອງ. ມຸງໄມ້ນີ້ຫາຍາກ ຫາເບິ່ງຫາຊົມໄດ້ຍາກແລ້ວປັດຈຸບັນນີ້ ຍັງມີໃຫ້ເຫັນຢູ່ພີ່ນ້ອງ ແຕ່ກໍບໍ່ຢາກອຸດົມສົມບູນປານໃດແລ້ວ ເນື່ອງຈາກລາວ ມັນເລີ່ມມີບ່ອນໂຫໄດ້ກໍມີໄດ໋. ນີ້ແຫຼະຄືບັນຍາກາດໃນຊົນນະບົດພີ່ນ້ອງເອີຍ. ຖືວ່າໄກອີ່ຫຼີນະ ເຮົາມານີ້ກໍຈົນຄ່ຳເພື່ອມາຮອດນີ້ທຸກຄົນ. ເດີນທາງແຕ່ເມືອງວິລະບູລີແດນງາມມາເນາະ. ເສັ້ນທາງກໍຍັງເປັນເສັ້ນທາງທຳມະດາເດ້ ເສັ້ນທາງທຳມະດາ. ເຂົ້າມາກໍຈະງຽບສະຫງົບ ບໍ່ໄດ້ຍິນສຽງເພງອີ່ຫຍັງເລີຍນະ ທຸກຄົນນະ ເນາະ. ເຮົາໄດ້ມາເບິ່ງມາຊົມນີ້ ໂຫກໍແບບເປັນໂຫທຳມະດາ ໂຫທຳມະດາ ພີ່ນ້ອງເອີຍນະ. ຄືຊິເກົ່າແກ່ຂະໜາດນີ້ ອັນໄລ່ປະຕູລົດລາວນີ້ກັບພີ່ນ້ອງ ລາວເຮັດດ້ວຍໄມ້ແດງ ມັນກໍທົນເນາະ. ເອົ້າ ອັດບໍ່ຖືກທຸກຄົນ. ນີ້ ເສັ້ນທາງນີ້ເປັນເສັ້ນທາງສອງແຍກພີ່ນ້ອງ ຂຶ້ນພູເດ້ນີ້ ທາງຂຶ້ນພູເດ້ພີ່ນ້ອງ. ມາບ້ານເຂົາເຈົ້າລະຂຶ້ນພູ ພູຊ້າງແຮ່ທາງນັ້ນເນາະ. ເຮົາໄດ້ມາເຫັນແຖວນີ້ພຸ້ນ ເຂົາເຈົ້າມາແຕ່ເອົານ້ຳທຸກຄົນ ໃຊ້ລົດຖີບໄຟຟ້າເດ້. ສະດວກສະບາຍເດ້ ລົດຖີບໄຟຟ້າຊ່ວງນີ້ກຳລັງຮິດກັນໄດ໋ ເນື່ອງຈາກນ້ຳມັນແພງທຸກຄົນ. ເຮືອນຫຼັງນີ້ກຳລັງເລີ່ມສ້າງນີ້ ມີເຮືອນ ໜ້າຈະມີເຮືອນກ່ອນໄດ໋. ຊົນນະບົດແຖວນີ້ນີ້ ເຂົາເຈົ້າ ຜູ້ໄທຫັ້ນນີ້ ສ່ວນຫຼາຍເປັນເຮືອນຫຼັງໃຫຍ່ ແລ້ວກໍມີໄຟຟ້າໄດ໋. ສັນຍານອິນເຕີເນັດນີ້ມາຫວ່າງນີ້ນີ້ ບໍ່ແຮງປານໃດພີ່ນ້ອງ ບໍ່ແຮງປານໃດນະ ເນື່ອງຈາກວ່າມັນໄກແລ້ວ ເພາະວ່າເຂົາໃຊ້ເຄືອຂ່າຍຢູ່ບ້ານນາແກພຸ້ນ ເຮັດໃຫ້ມັນດູດສັນຍານບໍ່ແຮງປານໃດເນາະ. ຖືວ່າອາກາດດີ ມື້ນີ້ກໍໄດ້ມາທ່ຽວຊົມເນາະ ເຂດຊົນນະບົດທີ່ຫ່າງໄກພີ່ນ້ອງເອີຍ. ມາແຕ່ໃສ? ມາແຕ່ນາພີ່ນ້ອງ. ໂອ້ ຂີ່ລົດຈັກເລີຍພີ່ນ້ອງ ມາແຕ່ນານະ. ໂອ້ ມາໂຕແຮ່ລາວທຸກຄົນ ຍັງໄດ້ເຫັນ ຍັງດົກຢູ່ຍາມນີ້ກະ. ມັນລືມເດືອນລືມວັນບໍ່ນີ້ ກຳລັງເປັນດົກທຸກຄົນເອີຍເນາະ. ໂອ້ ບັນຍາກາດຍາມແລງງຽບສະຫງົບ. ໂອ້ ຜູ້ຕົ້ນຢາງຢູ່ພຸ້ນພີ່ນ້ອງ ກຳລັງເປັນດອກນະ ຕົ້ນຢາງນະ. ບ້ານນີ້ສ່ວນຫຼາຍມີຫ້ອງນ້ຳແລ້ວໄດ໋ທຸກຄົນ. ເຮືອນຫຼັງນີ້ຊິແມ່ນເຂົາເຈົ້າຫາກັນມາຢູ່ໄດ໋ນີ້ ເຂົາເຈົ້າຫາກັນມາຢູ່ພີ່ນ້ອງເນາະ. ຄືເວົ້າແຫຼະ ອີສັງກະມັກປຸມັກສ້າງຂະໜາດບ້ານນີ້ພີ່ນ້ອງ ມີແຕ່ຕົ້ນໄມ້ ມີແຕ່ຕົ້ນໄມ້ໄດ໋ພີ່ນ້ອງເອີຍ. ໂອ້ ມີຮອດກໍບົງ ກໍໄມ້ໄລ່ຢູ່ບ້ານກະທຸກຄົນ ກົກໂກຍ ອີ່ຫຍັງຕ່າງໆເນາະ. ໂອ້ ນີ້ ປັດຈຸບັນນີ້ກໍໃຊ້ລົດໄຟຟ້ານີ້ຫຼາຍໆ ທຸກຄົນ ລົດຖີບໄຟຟ້າເຂົາເອີ້ນມັນເນາະ. ແຖວທ້ອງຕະຫຼາດນີ້ເຂົາໄດ້ຂາຍດີເດ້ ແຖວນີ້ເຂົານິຍົມຂະໜາດ ນ້ຳມັນແພງແລ້ວທຸກຄົນ. ຂໍເຂົ້າເດີ ເຂົ້າເດີ ເຂົາຈະເຮັດໄລ່ປະຕູໂຮຢ່າງດີແລ້ວທຸກຄົນນີ້. ເພິ່ນກໍຈະ ໂອ້ຍ ເຂົ້າໃນນີ້ກໍໄດ້ນີ້ ບໍ່ຈຳເປັນຊິໄຂ ນ້ອງລົມຢູ່ນີ້ ຈົ່ງມາຢູ່. ມັນເປັນໄປເລີຍໝານະ ຄືຜູກໄວ້ນະ. ຮະ? ຜູກໃຫ້ມັນລຶງບໍ່ ຫຼືວ່າໝາມາແຕ່ນະ? ມາຫຼິ້ນນຳພີ່ນ້ອງບໍ່ນີ້? ຄືເຫັນຂີ່ລົດດຶນໆມາຫວ່າງເລີນີ້ ມາດິນ. ບໍ່ໄດ້ຫຼິ້ນໝາກຂ່າງບໍ່ແຖວນີ້? ບໍ່ຫຼິ້ນຢາງບໍ່? ຮະ? ບໍ່ໄດ້ຫຼິ້ນແລ້ວເນາະ ມີແຕ່ແລ່ນໄປຕະຫຼາດເມືອງວັງ. ຕະຫຼາດເມືອງວັງ ໄດ້ຕຸກກະຕາມາຫຼິ້ນໂລດ ບາດດຽວໂລດເນາະ. ຂີ່ສະໄລເດີພຸ້ນແຫຼ້ວ. ເວລາມີງານບຸນນີ້ ສະບາຍດີ ເວລາມີງານບຸນນີ້ ພຸ້ນແຫຼະເນາະ ໄປວັດພຸ້ນແຫຼະເນາະ ວັດບ້ານເລົ່າພຸ້ນແຫຼະ. ອັນນີ້ບ້ານທ່າບໍ່ເອີ້ນນີ້? ບ້ານເລົ່າທ່າ ບ້ານເລົ່າທ່າ ຂຶ້ນກັບດຽວ ຂຶ້ນນຳດຽວນັ້ນ ໃນບ້ານນັ້ນເດ້. ໂອ້ ປ່ອຍຄືກັນ ງົວແຖວນີ້ກໍເນາະ. ຍາມນີ້ປັດຈຸບັນນີ້ກໍປ່ອຍແລ້ວ ຍາມຝົນລະເລງເດີນເພີເດີນມັນບໍ່? ເລງເດີນເພີເດີນມັນ. ແລ່ນຫຼິ້ນຢູ່ ເພິ່ນບໍ່ຮ້ອນບໍ່? ແຮ່ງຮ້ອນຕື່ມ. ໂອ້ ໄກ່ປ່າລະກໍມີທຸກຄົນນີ້. ໄກ່ບ້ານ ໄກ່ບ້ານຄືໄກ່ປ່າເນາະ ໄກ່ຕໍ່ເນາະ ໄກ່ຕໍ່. ງາມເລີຍທຸກຄົນ. ບ່ອນເຂົາເຊີນ້ຳເຮີໂງ່ທຸກຄົນ ຫຼືວ່າເຮີສັດລ້ຽງອີ່ຫຍັງຕ່າງໆນະ ເຂົາເຈົ້າຍັງນຳໃຊ້ຢູ່. ອັນນີ້ເປັນເສດແຕ່ປາງສົງຄາມເດ້ນີ້ ບາງເທື່ອກໍອາດຈະເປັນບັ້ງຈອງ ຫຼືວ່າຈະພວກກະປາງບົມບິງອີ່ຫຍັງນະ ແຕ່ສະໄໝສົງຄາມໂລກຄັ້ງທີສອງ ພີ່ນ້ອງ ໃນປະເທດລາວລະເບີດຍັງຫຼາຍເນາະ. ເຂົາເຈົ້າກໍມາໃຊ້ນຳ ໂອ້ ທົນທານນີ້ 40-50 ປີກໍບໍ່ເປັນຫຍັງເດ້ທຸກຄົນເດ້ ຄັນເຮົາບໍ່ສູ້ຍ້າຍປານໃດ. ຄັນເຮົາຍ້າຍຫຼາຍກໍມັນຊິເຮັດໃຫ້ຫູມັນວີນຊື່ໆ. ໂອ້ ໂງ່ລາວ ໂອ້ ຕົ້ນໄມ້ຫຼາຍທຸກຄົນ ເຄື່ອງປູກຂອງຝັງເນາະ ບ້ານເຂົາເຈົ້າ. ໂອ້ ມີຮອດດອກເຜິ້ງພຸ້ນນະ ກຳລັງອອກດອກ ບັກງາມໆນີ້ ລາວເອົາມາປູກເອົານີ້ພີ່ນ້ອງ ບໍ່ແມ່ນວ່າມັນເກີດເອງເດ້ນີ້ໄດ໋. ມາແຕ່ຊິເລີຜູ້ສາວ ມັນຈະໄປດິນ ມັນຮ້ອນເນາະ. ເອົ້າ ນີ້ຊິໄລ່ເຮີນຢູ່ນີ້ບໍ່ນີ້? ໂອ້ ຜູ້ສາວຜູ້ໄທພີ່ນ້ອງ ມາແຕ່ໄປດິນລາວວ່າພີ່ນ້ອງ ເມື່ອຍໆ ຮ້ອນໆ ຮະ ແດດມັນຮ້ອນແຮງນີ້ທຸກຄົນເນາະ. ໂຊນເຂົາເຈົ້າກໍຈົນແຫ້ວ ຈົນແຫ້ວເລີຍນະທຸກຄົນນະ. ໂອ້ ຕົ້ນມະພ້າວເຂົາເຈົ້າເນາະນີ້ເນາະ. ໂອ້ ລາວປູກມາເມື່ອກ່ອນເດ້ນີ້ພີ່ນ້ອງເອີຍ. ນີ້ລະບັນຍາກາດຍາມແລງນະ. ມາໃນທາງເໜືອສຸດຫຼາຍທຸກຄົນ ຈະບໍ່ຫຼາຍຫຼັງບໍ່ເລີນະ. ປະມານຫົກເຈັດຫຼັງຄາໜຶ່ງພີ່ນ້ອງ ທັງຂ້າງທັງລຸ່ມພຸ້ນຊິຫຼາຍເນາະ. ດຽວເຮົາເລາະໄປທາງພຸ້ນເນາະ ຄືເຫັນນັ້ນແຫຼະ ບັນຍາກາດບ້ານຜູ້ໄທນີ້ງຽບສະຫງົບດີນະ ພ້ອມຕິດກັບພູຊ້າງແຮ່ທຸກຄົນ. ມີພູເຂົາ ມີວິວພູເຂົາງາມໆໄດ໋ເຂດນີ້ ໃຫ້ທີ່ເຮົາໄດ້ເບິ່ງໄດ້ຊົມໄດ້ມາບ້ານນີ້ ແລ້ວກະມີແມ່ນ້ຳເຊບາຍເນາະ. ພີ່ນ້ອງເອີຍ ໂຕນີ້ຈະເພແລ້ວນີ້ພີ່ນ້ອງ ເຫັນຊ່ອງໄລ່ນະປະຕູນະ ເກືອບວ່າຄູ່ເຮືອນເດ້ ເຂົາເຮັດປະຕູຂ້າງໃນພີ່ນ້ອງ ຢ້ານໂງ່ເຂົ້າ ຫຼື ສັດລ້ຽງນະ ໂງ່ຄວາຍເຫົ່າເນາະ. ປັດຈຸບັນນີ້ກໍຍັງມີອັນນັ້ນໄດ໋ພີ່ນ້ອງ ເລີ່ມມີການພັດທະນາບ້ານເມືອງເນາະ ເຂົາເຈົ້າກໍເຮັດເຮືອນກໍ່ແຫຼະທຸກຄົນ ອັນນີ້ບໍ່ທັນໄດ້ແລ້ວນີ້ ຄືຊິແມ່ນໂມເດີນເດ້ນີ້ໄດ໋ ເຮືອນໂມເດີນເນາະ. ຫຼັງນີ້ກໍເປັນຝາໄມ້ແປ້ນດັ້ງເດີມແຕ່ກີ້ແຫຼະພີ່ນ້ອງ ປ່ຽນແຕ່ຫຼັງຄາເນາະ ເປັນຫຼັງຄາສັງກະສີເດ້ນະ ເພາະວ່າຫຼາຍຟ້າຫຼາຍປີກໍເຮັດໃຫ້ມັນໂຫ່ພີ່ນ້ອງເອີຍ ເຂົາເຈົ້າກໍປ່ຽນແປງໄປນຳ. ສ່ວນຫຼາຍກໍບໍ່ຈະເຫັນແລ້ວ ໄມ້ທີ່ມຸງແປ້ນນະ ພີ່ນ້ອງເອີຍ. ສະບາຍດີ ຈັກຊິໄປຫຍັງເດີ ມັນຮ້ອນເນາະ. ເພິ່ນເຮັດຫຍັງອັນນີ້ນະ ເຮັດໃຫ້ຢູ່ດີມີແຮງບໍ່? ຕາມພາສາຜູ້ໄທຫັ້ນນະພີ່ນ້ອງ. ໂອ້ ນຳກິນອັນເຮືອເປັດເຮືອໄກ່ ຫຼືວ່າສັດລ້ຽງທຸກຄົນ ຍັງໃຊ້ໄມ້ ເຂົາເອີ້ນວ່າຫ້າງໝູແຕ່ເກົ່ານະ ຍັງໄດ້ເຫັນຢູ່ເດ້ນີ້ພີ່ນ້ອງ. ບ້ານຜູ້ໄທເຮົາກໍແຕ່ກ່ອນເຫັນແຕ່ວ່າຢູ່ໃນຊົນນະບົດ ຊົນເຜົ່າມັງກອງ ເຜົ່າໂບລູ ຫຼື ເຜົ່າຕຣີເນາະ. ມື້ນີ້ຍັງມາເຫັນຢູ່ໄດ໋ພີ່ນ້ອງ ແຖວຜູ້ໄທກໍຍັງໄດ້ເຫັນຢູ່ເນາະ ໄມ້ແດງມັນທົນທານ. ບ່ອນຫຼິ້ນເຢັນເຂົາແມ່ເຖົ້ານີ້ພີ່ນ້ອງ. ມຸງໄມ້ເນາະ ຄັກເນາະ. ອີສັງເກີໝູບໍ່ນີ້ນະ? ບໍ່ໄດ້ເກີໝູ ຍັງຢູ່ຊື້ເກີແຫຼະ. ມັນຮ້ອນເຮັດແນວເລີເນາະ ຈັກຊິເຮັດຫຍັງເນາະ. ກາງເວັນນີ້ຢູ່ຊິເລີຢູ່ນີ້ແຫຼະເນາະ. ຢູ່ນີ້ແຫຼະ. ແລ້ວແຫຼະ ຄົນມັນນະ ບໍ່ໄດ້ເຮັດມັນບໍ່? ເຮັດອັນນີ້ແຫຼະໜ້ອຍໜຶ່ງ. ເຮັດໃນເຮືອນເລີຍ. ຄົນມີຫຼາຍໄປເລີບໍ່? ບໍ່ມີແຮງເຮັດ. ມີຫຼາຍ. ໂອ້ ຕາລາງລາວລະມີແຕ່ເຄາະເປັດເຄາະໄກ່ທຸກຄົນ ເຄາະໝູພໍແລ້ວເນາະ. ບໍ່ໄດ້ຂັງບໍ່ໝູນະ ເຮັດອັນນັ້ນບໍ່? ໃນຮ້ານເລີຍ. ມັນເລິງເລີຍເນາະ. ອາກາດຮ້ອນຈັກຊິເຮັດເລີຢູ່ເນາະ ເຮັດເລີກະຍາກ. ເຕີ ປາຍຊາດລາວມີຕົ້ນພ້າວເລີຍທຸກຄົນເນາະ ໄດ້ບັນຍາກາດຂະໜາດ. ເຮືອນໂຄລາວນີ້ຍັງມຸງອັນໄມ້ແປ້ນຢູ່ເດ້ທຸກຄົນເອີຍ ຄືຊິແມ່ນໄມ້ແດງນະ ມັນຍັງທົນທານເນາະ. ໂຕຫຼັງຄາເຮືອນເຍີນີ້ໄປແລ້ວ ແຕ່ກີ້ກໍອາດຈະມຸງແປ້ນແຫຼະພີ່ນ້ອງເອີຍ. ຕໍ່ໄປອາດຈະເປັນເຮືອນຫຼັງໃໝ່ແລ້ວນະ ມີແປ້ນເນາະ ເພາະວ່າແລ້ວພີ່ນ້ອງຄ່ອຍເຮັດຄ່ອຍສ້າງໄປເລື້ອຍໆ. ສ່ວນຫຼາຍໃຊ້ນ້ຳໄດ ໝູ່ບ້ານນີ້ເນາະ ຈັ່ງໄດ້ແມວ. ບັນຍາກາດຍາມແລງ ຊິພາກັນໄປໃສເລີນີ້ນະ? ມາແຕ່ນາ ໄປແລ້ວຈົນມາ ໄດ້ຫຍັງຈະມາກິນນະ ມີໄດ້ຫຍັງເລີຍ. ໂອ້ ວິດໄກ່ໃນຄອກຄັກໆເນາະ ຄັນມັນມີ ມີແລ້ວກໍແລ້ວເນາະ ຖ້າມັນໄດ້ກໍກິນ ໄມ່ໄດ້ແລ້ວກໍແລ້ວ. ໂອ້ ຄູ່ມື້ນີ້ມີຄ່າຂະໜາດແລ້ວລົດນີ້ເນາະ. ມັນບໍ່ໄດ້ເບິ່ງນ້ຳມັນ. ໄດ້ຈັກກິໂລນີ້ ກະວ່າໄປ 10 ປາຍບໍ່? 10 ປາຍແລ້ວ 100 ປາຍ ອັນ 10 ປາຍ. ຜູ້ນີ້ບໍ່ໂຊເຟີລົດນະ? ປາດເດີພີ່ນ້ອງ. ເຮັດໄປຕໍ່ລຸຍ ມາແຕ່ນານີ້ພີ່ນ້ອງ. ຖືວ່າບໍ່ໄດ້ກິນນ້ຳມັນໃນລົດນີ້ໄດ໋ ມີແຕ່ຊາກໄຟຟ້າໄດ໋ທຸກຄົນ. ໄປ ເລາະໄປເລື້ອຍໆ ເຮົາກໍໄດ້ຊົມບັນຍາກາດຍາມແລງທຸກຄົນເອີຍ. ໂອ້ຍ ໝູລາວງາມຂະໜາດທຸກຄົນ. ແຖວນີ້ກໍລ້ຽງໝູໄດ໋. ຍາມແບບນີ້ເຂົາຈະປ່ອຍເນາະ ຖ້າລະດູຝົນກະ ລະດູຝົນເຂົາຈະເຮັດເຄາະໄວ້ນະທຸກຄົນ ຍາມລົງເຂົ້ານານະ ເພາະວ່ານາເຂົາເຈົ້າອ້ອມລ້ອມເລີຍເດ້. ແຖວນີ້ນາງາມທຸກຄົນ ສັງເກດເບິ່ງເຂົ້າເນາະ ເລົ້າເຂົ້ານີ້ ບ້ານເຂົ້ານີ້ເຍີຂະໜາດ ສະແດງວ່າໄດ້ເຂົ້າຫຼາຍພີ່ນ້ອງ ແຖວນີ້ເນາະ. ໄປ ນີ້ແຫຼະຊົນນະບົດຂອງເຜົ່າຜູ້ໄທ ຕົ້ນພ້າວຫຼາຍທຸກຄົນ. ເຮົາມາເຫັນນີ້ ໂອ້ຍ ບັນຍາກາດຍາມແລງນີ້ເນາະ ສ່ວນຫຼາຍຈະປູກຕົ້ນພ້າວເດ້. ຊິຮູ້ວ່າເປັນລາຄາບໍ່ເປັນລາຄາກໍຢ່າ ແຕ່ວ່າປູກເນາະ. ຕົ້ນນີ້ແຮ່ງເຕັກ ໝໍສູງເຊເວວຢູ່ພີ່ນ້ອງ ຄືຈະໄດ້ຫຼາຍຟ້າຫຼາຍປີເລີຍນະເນາະ. ບັນຍາກາດຍາມແລງໆ ໂອ້ ແຕ່ວ່າຍັງໄຄແຕ່ມີສັນຍານ ເຖິງມັນຊິຢູ່ໄກ ຫ່າງໄກຊອກຫຼີກໝູ່ບ້ານນີ້ເນາະ. ເຮົາມາຮອດມາເຖິງ ຄືເຫັນ ໄດ້ໄຟຟ້າແລ້ວໄດ໋ທຸກຄົນເນາະ ໄຟຟ້າກໍເລີ່ມໄດ້ແລ້ວ. ແຕ່ມາຂ້າງນີ້ນີ້ ເປັນເຮືອນຫຼັງໃໝ່ໝົດແລ້ວນະ. ເຈົ້າບໍ່ຄ່ອຍເຫັນແລ້ວ ມຸງແປ້ນແອ້ມດ້ວຍແປ້ນນະເນາະ ແຕ່ກໍຍັງມີຢູ່ແອ້ມດ້ວຍແປ້ນນະ ແຕ່ວ່າມຸງຫຼັງຄານີ້ຈະເປັນກະເບື້ອງ ຫຼືວ່າສັງກະສີ ອາໂລຊິງ ອີ່ຫຍັງຕ່າງໆແລ້ວ. ຄືເວົ້າແຫຼະເນາະ ແປ້ນມັນກໍເພພັງໄປຕາມການເວລາ. ຕໍ່ໄປຈັກຊິໄດ້ເຫັນຫຼືບໍ່ນະ ແຕ່ກໍຍັງມີບາງບ້ານກັນເດ້ເນາະ. ເຮັດພີເລີນີ້ເມື່ອຍລະ ຮ້ອນແດດເນາະ ໜຶ້ງເຂົ້າກໍມັນຮ້ອນປົບອອກມາຢູ່ເນາະ ພີເລີເນາະ. ຍັງມີໜຶ້ງຊ້ຳ ມັນຮ້ອນແຮງໂພດ ຮ້ອນແຮງໂພດ. ໂອ້ຍ ໝູລາວພີ່ນ້ອງ ແນວນີ້ແຫຼະຄັກນີ້ພີ່ນ້ອງເອີຍ ແມບນ້ຳເລີຍ ເຢັນຈຸຍໆ ມັນວ່າ. ໂອ້ ຊ່ຳຄວາຍແລ້ວມັນແມບເລີຍພີ່ນ້ອງ ແມບນ້ຳ. ລູກມັນສາມໂຕ ພໍດີເປັນຕາແພງທຸກຄົນ. ເກີເຊີຫ້າງຕີນລົດ ຫາງຕີນລົດເປົ່າ. ໂອ້ ທາງນັ້ນກໍເມື່ອຍ ສອງເຖົ້ານະ. ສະບາຍດີ. ຮ້ອນເນາະ ມາຢູ່ໃນເກີຍພີ່ນ້ອງ ມັນຮ້ອນພີ່ນ້ອງເອີຍ. ຄືວ່າບັນຍາກາດຍາມແລງ ຂະໜາດຊ່ຳນີ້ກໍຮ້ອນແລ້ວ ກາງເວັນນີ້ຈັກຊິຢູ່ຊິເລີ. ພາກັນຢູ່ແຖວເລີ ກາງເວັນແຖວຮົ່ມແຖວເງົາແຫຼະເນາະ. ມັນຮ້ອນ ຈັກຊິໄປທາງເລີເນາະ. ໂອ້ ໜ້າແຊງບໍ່ໄດ້ເຮັດ ເຮັດແຕ່ໜ້າປີແຖວບ້ານເຮົາເນາະ. ແມ່ນ ມີໄດ້ເຮັດໜ້າແຊງ. ເພາະວ່າແຖວປະທາດເຕີເຂົາແຫຼະເຮັດໜ້າແຊງ. ແຕ່ວ່າເຮັດນີ້ໄດ້ເດ້ ມັນມີເຊບາຍນີ້ໄດ້ຄືກັນ ຄັນເຮັດນີ້ນະ ມັນໄຫຼຕະຫຼອດ. ເຊເຮົານີ້ກໍແຫ້ງ ຕົກເດືອນ 5 ຕົກເດືອນ 6 ແຫ້ງຄືກັນ ແຫ້ງ ມັນຈະແຫ້ງກ່ອນວ່າແຕ່ກັນເນາະ. ມັນເບິ່ງແນ່ ດຽວນີ້ກໍຍັງແຫ້ງແລ້ວ ແຕ່ວ່າຍັງໄຫຼຢູ່ເດ້ ເຮົາມາຍັງໄຫຼຈົນ ໄຫຼກໍບັດຮອດເດືອນ 5 ນະ ເດືອນ 5 ຕໍ່ເດືອນ 6 ນັ້ນແຫຼະແຫ້ງກໍເຕັມ ມັນຍັງແຕ່ເປັນແຖວວັງເລິກຊື່ໆ. ບໍ່ກຸ້ມວ່າແຕ່ກັນເນາະ ມີນ້ຳຢູ່ ແຕ່ວ່າອັນເຮັດນາແຊງບໍ່ໄດ້ ລາວວ່າບໍ່ກຸ້ມພີ່ນ້ອງ ມັນຊິກຳລັງຈະສຸກເນາະ ວ່າແຕ່ກະ ມັນຊິເຮັດເຮືອນນ້ຳແຫ້ງປະກ່ອນ. ໂອ້ ສັງເກດເບິ່ງເດີ່ນບ້ານແຕ່ ຕ່ລະເຮືອນພີ່ນ້ອງ ກວ້າງເດ້ ກວ້າງຂວາງ ສະດວກສະບາຍ. ໂອ້ ພີ່ນ້ອງ ເຂົາປຸຢາປຸກນີ້ ຢາສູບເຂົາເຈົ້ານີ້ເນາະ. ບໍ່ໄດ້ເຂົາເຈົ້າເອົາໄວ້ກະບັງ ຫຼືວ່າກະທໍ່ໄດ້ນີ້. ອັນນີ້ເຂົາຕາກຢາປຸກເລ່ນສະຫຼາຍນີ້. ສາເຫດທີ່ເຂົາຕາກຢູ່ເທິງ ໜຶ່ງມາຢ້ານສັດລ້ຽງມັນເອັດ ຫຼືວ່າໄກ່ຂຶ້ນໄປຊະນະ ພີ່ນ້ອງທຸກຄົນນະ. ໄກ່ມັນມັກເດ້ ເຮັດກະຂອງອັນນີ້ເນາະ. ເບິ່ງວ່າ ບັກຫຼາຍໆ ເຂົາເລ່ນສະຫຼາຍຢູ່ ເຂົາຕາກນີ້ພີ່ນ້ອງເອີຍ. ເກືອບວ່າເຍີະຄູ່ເຮືອນເລີຍໄດ໋ພີ່ນ້ອງ ທີ່ເຮົາເຫັນຕົ້ນພ້າວໄດ໋ເນາະ. ຍາມຄ່ຳຍາມແລງ ເຂົາເຈົ້າກໍເຮັດຢູ່ເຮັດກິນ ຫຼືວ່າລົງມານັ່ງພັກຜ່ອນ ພັກຜ່ອນຢ່ອນກາຍ ມັນຮ້ອນຫຼາຍພີ່ນ້ອງເນາະ. ນີ້ແຫຼະບັນຍາກາດໃນຊົນນະບົດທີ່ຫ່າງໄກ. ເສັ້ນທາງກໍເປັນເສັ້ນທາງທຳມະດາ ມາສຸດໃນບ້ານ ບ້ານທ່ານີ້ແຫຼະທຸກຄົນ. ຈະສຸດຢູ່ນີ້ເລີຍໄດ໋ເນາະ. ສະບາຍດີ ສຸດຢູ່ນີ້ເລີຍພີ່ນ້ອງ. ເປັນຊົງດັ້ງເດີມຢູ່ເດ້ ບາງເຮືອນບາງຊານຄັບພີ່ນ້ອງ ທີ່ເຮົາໄດ້ມາເຫັນນີ້ເນາະ. ຈະອ່ອນແຕ່ຕົ້ນພ້າວມັນຍັງຫຼາຍພີ່ນ້ອງແທ້ນີ້. ເຮົາໄດ້ມາເຫັນກໍຖືວ່າບັນຍາກາດງຽບສະຫງົບນະເນາະ. ເດັກນ້ອຍເຂົາເຈົ້າຍ່າງ ບາງເທື່ອກໍໄປຫາຫຼິ້ນນຳໝູ່ນຳຄູ່ ຫາຫຼິ້ນນຳພີ່ນ້ອງເນາະ. ໄປ ຕົ້ນໄມ້ຫຼາຍ ໝູ່ບ້ານນີ້ພີ່ນ້ອງ ຍອມຮັບວ່າຫຼາຍເນາະ. ນີ້ ຊຸມລາວກໍກຳລັງກະກຽມຊິເຮັດເຮືອນເມີພີ່ນ້ອງ ຊິແມ່ນເລີ່ມຕັດຫຼັງຄາດ້ວຍໄມ້ແລ້ວນີ້. ເທົ່າເລີປີແລ້ວພີ່ນ້ອງ ເພື່ອຊິໄດ້ເຮືອນຫຼັງໜຶ່ງ ມີແມ່ນງ່າຍນີ້ ສັ່ງເທື່ອເລັກເທື່ອນ້ອຍ ຂາຍຫັ້ນຂາຍນີ້ ໂຮມມາເລື້ອຍໆ. ເບິ່ງລັດຊ້ອມອີ່ຫຍັງນີ້ພີ່ນ້ອງ. ສະບາຍດີ. ໂອ້ ຍາມນີ້ກໍຍັງມີແຄມຢູ່ເນາະ. ໂອ້ຍ ແກ່ໝົດແລ້ວນີ້ ແກ່ແລ້ວ. ບໍ່ຊ່ຳມັນອ່ອນນະ ຄັກເຂົາວ່າ. ເອົາມີທັນ ເອົາມີທັນແຫຼະ. ຂາຍນ້ຳມັນນີ້ເນາະ. ເຮັດນ້ຳມັນນ້ຳເມັນ ແລ້ວຄືຊິແລ້ວແລ້ວປານນີ້ເນາະ. ນ້ຳມັນບໍ່ ແລ້ວແລ້ວ. ຮ້ອນໆ ຈັກຊິເຮັດແນວໃດເນາະ ນຶກ ຮ້ອນອີ່ຫຼີເດ້ແຖວບ້ານເຮົານະ. ມາແຕ່ນີ້ບ້ານແກ້ວໄລນີ້. ລາວຊ້ອມແຄມພີ່ນ້ອງເນາະ. ສ່ວນຫຼາຍຜູ້ໄທຫັ້ນນີ້ຈະບໍ່ນິ່ງໃສ່ຜູ້ຍິງຜູ້ຊາຍເດ້ ເຮັດເລີຍເນາະ. ເຈົ້າເອົາມາເອງເລີຍບັດນີ້? ເຈົ້າ. ຄັນແຕ່ວ່າຊົນນະບົດ ອັນອີ່ຫຍັງຊົນເຜົ່າອື່ນນີ້ ສ່ວນຫຼາຍມີແຕ່ຜູ້ຍິງເຂົາເຈົ້າເດ້ໄປເອົາ. ອັນນີ້ນີ້ແລ້ວແຕ່ຜູ້ວ່າງເນາະ ບ້ານເຮົາເນາະ. ຜູ້ໃດວ່າງອັນໃດເຮັດອັນນັ້ນ ຈະເຮັດອັນໃດເຮັດໂລດເນາະ. ແມ່ນ. ໄດ໋ ພີ່ນ້ອງກໍແຕກຕ່າງກັນເດ້. ມາແຕ່ໄຮ່ແຕ່ນາລະເກັບມາ ພໍໄດ້ເຮັດໄມ້ພອຍ. ເຈົ້າກະຖັກເປັນບໍ່? ເປັນຢູ່. ຈັກພໍເກັບມາແລ້ວເນາະ. ທັນໄດ້ໃຊ້. ພໍໄດ້ແກ້ໄຂໃນຄອບຄົວເນາະ. ມີໄດ້ເຮັດຂາຍບໍ່? ບໍ່ແລ້ວ. ບໍ່ ລາວບໍ່ໄດ້ຂາຍພີ່ນ້ອງເນາະ. ເກັບມາແຕ່ພູສັງແຮ່ພຸ້ນນີ້ນະ. ໂອ້ຍ ນຳແຄມໄຮ່ແຄມນາແຫຼະ. ເອົາໃນແຄມໄຮ່ແຄມນາຊື່ໆ ພີ່ນ້ອງເອີຍເນາະ. ບັນຍາກາດຍາມແລ້ງໆແບບນີ້ພີ່ນ້ອງເນາະ ສ່ວນຫຼາຍນີ້ຈະເປັນແບບດັ້ງເດີມໄດ໋. ບໍ່ວ່າຊິເປັນເສັ້ນທາງ ຫຼືວ່າເຮືອນຊານລານແປ ເປັນກະເປັນແຕ່ຫຼັງຄາຊື່ໆ ພີ່ນ້ອງເນາະ. ແຕ່ລະເຮືອນຈະມີຊານ ຫຼືວ່າຈະມີເລົ້າ ອີ່ຫຍັງຕ່າງໆ ຈະມາສຸດຢູ່ນີ້ເລີຍໄດ໋ ບ້ານນີ້ພີ່ນ້ອງເອີຍເນາະ. ຄືເຫັນນັ້ນແຫຼະ ບັນຍາກາດງຽບສະຫງົບ. ເຂົາປູກຕົ້ນໄມ້ຫຼາຍໆ ເກືອບວ່າຄູ່ຫຼັງຄາເຮືອນເລີຍທຸກຄົນ ທີ່ເຮົາໄດ້ເຫັນນີ້ເນາະ. ມັນກະມີຄວາມສຸກໄປອີກແບບ ງຽບສະຫງົບ ໄກໆ ເພື່ອຊິໄດ້ມາຮອດມາເຖິງນີ້ທຸກຄົນເອີຍເນາະ. ຕົ້ນພ້າວຕົ້ນນັ້ນເຂົາບັກ ຄືຊິແມ່ນມັນສູງເກີນໄປນະ. ປາດໂທ້ ພີ່ນ້ອງ ຕົ້ນໝາກຫຸ່ງພີ້ເລີນີ້ກະດອນຮອດ 20 ແມັດພຸ້ນແຫຼະພີ່ນ້ອງເອີຍ. ນີ້ ຕົ້ນໝາກຫຸ່ງນີ້ ປາດ ທົນທານຂະໜາດ ຈັກປີແລ້ວພີ່ນ້ອງ ໄດ້ແລ້ວ 20 ແມັດ. ແຕ່ເຫັນຕົ້ນໝາກຫຸ່ງມາ ຕົ້ນນີ້ແຫຼະກະດໍອີ່ຫຼີຫຼໍພີ່ນ້ອງ. ແມ້ແຕ່ຈະກິນໝາກມັນກໍພໍແຫ້ງແລ້ວນີ້ ແມ່ນນີ້. ໂອ້ ສູງຂະໜາດ ສູງຄັກສູງແນ່. ບາງເຮືອນກໍຍັງເປັນຊົງແບບ ດັ້ງເດີມ ແຕ່ສັງກະສີນີ້ມັນກໍເລີ່ມລ່ວງໂລຍໄປຕາມການເວລານະ. ໂຫ ເຂົາເຈົ້ານີ້ຈະເຮັດດີຢູ່ແລ້ວພີ່ນ້ອງເອີຍ ແລະ ສວນຜັກນີ້ເກືອບວ່າມີຄູ່ຫຼັງຄາເຮືອນນີ້. ເຂົາປູກນີ້ ນ້ຳນີ້ຕ້ອງໄດ້ຖັງເອົານະ ເຂົາຈະຖັງເອົາເນາະ. ມານີ້ພີ່ນ້ອງ ບໍ່ຄ່ອຍເຫັນຜູ້ຄົນປານໃດເດ້. ເດັກນ້ອຍເຂົາເຈົ້າຂຶ້ນຕົ້ນໄມ້ພຸ້ນ. ເປັນຕາຢ້ານເດ້ ແຕ່ກໍບໍ່ສາມາດຖ່າຍໃກ້ໄດ້ ເພາະວ່າມັນຊິໂດນແດງອີ່ຫຍັງນະພີ່ນ້ອງນະ ເນາະ. ເຮົາມາເຫັນເຂົາເຈົ້າປູກອັນກົກມະລະມຸດເນາະ ຫຼິ້ນສະຫຼາຍໄປຕາມແຄມໂຮນີ້ພີ່ນ້ອງ. ຄືເຫັນອະດີດແຕ່ກີ້ເນາະ ແຖວບ້ານ ແຖວໃນເມືອງກໍໄດ້ ດຽວນີ້ບໍ່ຄ່ອຍມີ ບໍ່ຄ່ອຍເຫັນແລ້ວນະ. ທາງນີ້ຈະມາສຸດຢູ່ນີ້ແຫຼະພີ່ນ້ອງ. ບ້ານນີ້ກໍເລີ່ມ ເຂົາເຈົ້າເລີ່ມຍ້າຍອອກແຕ່ດອນນະ ທາງທີ່ເຮົາມານະ ໄປຢູ່ແຖວແຄມທາງໝົດແລ້ວພີ່ນ້ອງ. ເພາະວ່າມື້ກ່ອນນີ້ມັນມີໄດ້ໄຟຟ້າເນາະ ມາປີນີ້ໄດ້ໄຟຟ້າແລ້ວ ຕາມການຊັກຖາມຈາກຊາວບ້ານ ກໍເລີຍເຮັດໃຫ້ເຂົາເຈົ້າຍ້າຍອອກນະ. ແຖວນາແກ ບ້ານເລົ່າທ່າຫຍັງນີ້ ຈະເປັນພີ່ນ້ອງ ຍາດຕິພີ່ນ້ອງຜູ້ໄທຄືດຽວນີ້ພີ່ນ້ອງເນາະ. ໂອ້ ງົວເຂົາເຈົ້າຢູ່ຕາມເດີ່ນບ້ານແລ້ວເດ້ທຸກຄົນ. ແຕ່ວ່າບໍ່ຫຼາຍປານໃດນະ ບໍ່ຄືແຖວບ້ານນາໂມ ນາກະປໍ ຫຼືວ່າບ້ານທາດນາງລາວ. ງົວເຂົາເຈົ້າຫຼາຍພີ່ນ້ອງ ໄປໂຮມຢູ່ຫັ້ນໝົດເລີຍນະ ຫຼືບ້ານນາແອະນະ. ສະບາຍດີ. ເຮັດພີເລີນີ້ນະ ນັ່ງດິນດຽວ ແອ່ນດຽວ ມັນຮ້ອນເນາະ. ມັນຮ້ອນ ບໍ່ໄດ້ນັ່ງ. ຊຳເຢັນ ຈັ່ງຫາອາບນ້ຳອາບໃນ ອາບດຽວນີ້ ຈັກເຮັດແນວເລີຢູ່ ຮ້ອນອີ່ຫຼີແຖວບ້ານເຮົາເນາະ. ເລິກ ເລິກ. ບໍ່ໄດ້ໄປຫຼິ້ນນຳເຂົາ ນີ້ເບິ່ງເຂົາຫຼິ້ນພຸ້ນ ບຶ້ນຢູ່. ອາບນ້ຳແລ້ວ ແລ້ວໃຜຊິໄປເນາະ. ພຸ້ນ ໄປຫຼິ້ນນ້ຳຢູ່ເຊພຸ້ນ ບຶມບຳ ບຶມບຳຢູ່. ມັນໄກເຊ ແຖວບ້ານນາຍົມເຂົາຫຼິ້ນໃນແມ່ນ້ຳມັນແຊວໆເດ້. ໂອ້ ເຂົາໄດ້ແມ່ນ້ຳ ເຂົາໄດ້ນ້ຳ ສາຍນ້ຳ. ນີ້ກໍໄດ້ກັນແລ້ວ ຢູ່ເຊນີ້ ເຊບາຍ ໄກເຕີບ ເກືອບວ່າກິໂລພຸ້ນພີ່ນ້ອງ ແລ້ວວ່າໄກ ມັນໄກ. ເອົ້າ ພໍດີໄປອຸ້ມນ້ອງມາບໍ່ນະ? ໂອ້ ແພ້ເສີຍເນາະ ຄົນຊ່ຳດີຢູ່. ໂອ້ ງົວເຂົາເຈົ້າສະຫຼາມຢູ່ແຖວທົ່ງນາພຸ້ນ ແຊວໆຢູ່ພີ່ນ້ອງ. ບາງໂຕມັນກໍເຂົ້າມາບ້ານນີ້ເນາະ ມັນເຂົ້າມາເລັມຫຍ້າເດ້. ແຖວນີ້ເນຍ ນ້ຳອາດຈະຕື້ນເນາະ ເພາະວ່າຫຍ້າມັນເລີ່ມຂຽວຢູ່ນີ້ທຸກຄົນ. ເລີ່ມຂຽວຢູ່ໄດ໋ນີ້ໄດ໋ພຸ້ນ. ໝາຂະໜາດຮັບຕ້ອນແລ້ວ ໝາມັນບໍ່ລຶງ ມັນບໍ່ເຄີຍເຫັນ ມັນເຫົ່າທຸກຄົນ. ອ້າວ ມັນວ່າເຈົ້າຂອງມັນ ມັນກໍຢ່າແຫຼະ ເລີ່ມຢ່າແລ້ວເດ້ພີ່ນ້ອງ. ນີ້ແຫຼະບັນຍາກາດຍາມແລງເນາະ. ໂອ້ ຄືສີດຽວກັນເລີຍທຸກຄົນ. ສີດຽວກັນເລີຍນີ້ ໝາສາຍພັນດຽວນະ. ມັນແລ່ນມາ ມັນວ່າເຈົ້າຂອງມັນຢ່າແຫຼະທຸກຄົນ ຢ່າເຫົ່າແຫຼະ. ສ່ວນຫຼາຍກໍບໍ່ຄ່ອຍມີໃຜຢູ່ເຮືອນນະ ບາງເທື່ອເຂົາກໍຂຶ້ນຫາຢູ່ຫາກິນຕາມພູພີ່ນ້ອງເນາະ. ມັນໃກ້ພູຊ້າງເຮນ ເຮົາຄ່ອຍເຫັນ ມີແຕ່ໄກໄປເລີຍນະ ປະມານກິໂລພີ່ນ້ອງ ປະມານ 1 ກິໂລກໍຮອດແລ້ວນະ ພູຊ້າງເຮນະ. ແຕ່ວ່າເຮົາກໍບໍ່ໄດ້ໄປອັບເດດໃຫ້ພີ່ນ້ອງເບິ່ງມື້ນີ້ເນາະ ເພາະວ່າມັນຄ່ຳແລ້ວນະທຸກຄົນນະ. ເຮົາມາເຫັນກໍຄ່ຳແລ້ວ. ຜູ້ ເຂົາເຈົ້າກຳລັງເລີ່ມມີການກໍ່ສ້າງນະ ເຮັດຫ້ອງນ້ຳໄດ໋ພີ່ນ້ອງ. ໃສ່ນ້ຳໄດ ດຽວເຮົາໄປເບິ່ງກັນທຸກຄົນ. ອາກາດຮ້ອນໆ ຊິແມ່ນລາວກໍ່ເອງແລ້ວນະ. ອີຫຍັງອະ ຄືບໍ່ແຫ້ງແທ້? ສະບາຍດີນະ. ສະບາຍດີ. ຄືບໍ່ແຫ້ງອັນນັ້ນນະ? ແນວນັ້ນບໍ່? ນ້ຳແນວນັ້ນບໍ່? ນ້ຳສ້າງແຫ້ງ. ນ້ຳສ້າງຂຸດເອົາບໍ່? ຈັ່ງພໍແລ້ວສະ. ໂອ້ ກໍ່ເອງເລີຍບໍ່ນີ້? ໂອ້ ເກັ່ງອີ່ຫຼີເນາະ. ກໍ່ເອງ ຫ້ອງນ້ຳໃຫຍ່ທຸກຄົນ ລາວເຮັດບັກໃຫຍ່. ໄດ້ແລ້ວກໍສະດວກສະບາຍແລ້ວ ເຮົາອາບນ້ຳອາບໃນຢູ່ຫັ້ນ. ໂອ້ ຊາຍຢູ່ເຊນີ້ບໍ່ ຫຼືຊື້ເອົານີ້? ຫຼືຊື້ເອົາເນາະ ບ້ານເຮົາກໍເນາະ. ຕົ້ນພ້າວຫຼາຍອີ່ຫຼີທຸກຄົນ ບ້ານນີ້ເນາະ. ຄືວ່າເອົາແຫຼະ ລົງໄປນີ້ກໍຈະເປັນທົ່ງນາເດ້ ທົ່ງນາອ້ອມພີ່ນ້ອງເນາະ ບ້ານນີ້ ບັນຍາກາດພຸ້ນ ທາງນັ້ນກໍເກີໝູ ໂອ້ ພີ່ນ້ອງ ທັງເປັດ ທັງໄກ່ ທັງໝາ ກິນແຊວໆ. ດຽວເຮົາໄປເບິ່ງກັນທຸກຄົນ ເຫັນແຕ່ໝູລາວກິນຢູ່ນະ. ອັນນີ້ກໍກຳລັງເລີ່ມເຮັດເຮືອນໃໝ່ນີ້ພີ່ນ້ອງ. ເຂົາເຈົ້າເອົາດິນເຂົ້າແລ້ວ ເຂົາເຈົ້າກໍປູກຜັກເຊີ ປູກແນວກິນເນາະ ພືດພັນທັນຍາຫານ ໄດ້ປະໂຫຍດໄປອີກແບບພີ່ນ້ອງ. ຄືຊິດຸຫົດຂະໜາດນີ້ ເຮືອນຫຼັງນີ້ ມັນບໍ່ແຫ້ວເລີຍທຸກຄົນເອີຍ. ຄືຊິແມ່ນລາວຫົດມື້ເຊົ້ານີ້ນະ. ເອົ້າ ໄປແລ້ວພີ່ນ້ອງ ໝູມາກິນ ໝາກໍກິນ ໄກ່ກໍກິນ. ໂອ້ ຊາມດຽວນີ້ ຈັກໄປເຊີເລີເລີຍ ເຈົ້າຂອງລາວທຸກຄົນ ປົບຫຼືບໍ່ຈັກ. ເຫັນແຕ່ໝູກິນຢູ່ ລາວເກີປະໄວ້ນະ ເຊືອກກະຊາມໄວ້. ໂອ້ ທາງນັ້ນກໍ ປ້າ ບັນດາສາວໆ ພີ່ນ້ອງ ພໍແຕ່ເຫັນຊື່ໆ ປົບມາເລີຍທຸກຄົນ ຜູ້ ປ້າເຕີ ຢ້ານຜູ້ບ່າວປານນັ້ນບໍ່ນະ ປົບມາເລີຍທຸກຄົນ ພຸ້ນນະ. ປ້າເຕີ ປົບມາເລີຍທຸກຄົນ. ສະບາຍດີ ເຮັດພີເລີນີ້ນະ ເຮັດຕຸ້ມໄກ່. ແມ່ເຖົ້ານີ້ສານເອງນະ ປ້າ ຈະເປັນເຊີຍແມ່ເຖົ້າເນາະ. ເອົາໄມ້ມາແທນຜູ້ຊ່າງແຮ່ນບໍ່ນີ້? ເພິ່ນເລີຕັດເຮືອນຫຼານບໍ່? ພີ່ນ້ອງເອີຍເນາະ ແມ່ເຖົ້າຜູ້ໄທເຮົາເປັນເຊີຍສານຍ່າງເລີຍພີ່ນ້ອງ. ນີ້ຈະເປັນທາງແຍກບ້ານນາແກນະ ເຂົ້າສູ່ບ້ານທ່າເນາະພີ່ນ້ອງເນາະ ບ້ານທ່າ ບ້ານເລົ່າ ໄປທາງນີ້ລະພີ່ນ້ອງເອີຍນີ້. ໝູ່ບ້ານພະນີ້ນະ ຕິດກັບແມ່ນ້ຳເຊບາຍໄດ້ທຸກຄົນເນາະ. ແຕ່ບ້ານໃນຫັ້ນເຮົາໄປອັບເດດມື້ນີ້ເນາະ. ດຽວມື້ໜ້າເຮົາມາອັບເດດໝູ່ບ້ານນີ້ກັນພີ່ນ້ອງ. ແຕ່ມື້ນີ້ຄ່ຳແລ້ວເນາະ ເຮົາກໍບໍ່ສາມາດອັບເດດຕໍ່ໄປໄດ້ນະ. ແຕ່ຄືເວົ້າແຫຼະ ທຳມະຊາດໝູ່ບ້ານຊົນເຜົ່າຜູ້ໄທ ຫຼືວ່າຫຼາຍໆໝູ່ບ້ານ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ກະເບິ່ງແລ້ວກໍມີຄວາມສຸກ ຄິດຮອດອະດີດ ຄິດຮອດຄວາມຫຼັງພີ່ນ້ອງ. ມີຕົ້ນພ້າວໃຫຍ່ໆສູງນະ. ຄາວແຕ່ກີ້ມັນບໍ່ມີໄຟຟ້າເດ້ ປັດຈຸບັນນີ້ເລີ່ມມີໄຟຟ້າແລ້ວທຸກຄົນ. ແຕກຕ່າງກັນໄປນະ. ການໃນຊົນນະບົດເນາະ ກໍຊິມີຊ່ຳນີ້ລະພີ່ນ້ອງ. ດຽວມື້ໜ້າເຮົາມາຕິດຕາມຊົມກັນໃໝ່ນະ. ນີ້ແຫຼະໃນບັນຍາກາດຍາມແລງໆເນາະ ທີ່ເຮົາໄດ້ເຫັນ ໄດ້ເບິ່ງ ໄດ້ຊົມ ກະທີ່ຜ່ານມາກໍຖືວ່າຄັກຫຼາຍນະພີ່ນ້ອງນະ ງຽບສະຫງົບເນາະ. ຖືວ່າເປັນບ້ານເກົ່າແກ່ບູຮານຕັ້ງແຕ່ດັ້ງເດີມແລ້ວໄດ໋ທຸກຄົນເອີຍເນາະ. ເປັນບ້ານກົກເຄົ້າເຜົ່າຜູ້ໄທແທ້ໆ ບ້ານເລົ່າທ່າເນາະ ບ້ານເລົ່າບ້ານທ່ານີ້ແຫຼະ ເອີ້ນບ້ານເລີກກໍໄດ້ນະພີ່ນ້ອງນະ.